ສະບາຍດີທຸກຄົນ, ອັນນີ້ຄືທາງດ່ວນຈາກເມືອງວັງວຽງໄປສູ່ທີ່ເມືອງຫີນເຫີບ ແຂວງວຽງຈັນ. ສະພາບເສັ້ນທາງຕອນນີ້ກໍຖືວ່າຍັງຢູ່ລະດັບດີເນາະ ຫຼັງຈາກທີ່ວ່າເປີດມາ. ຄືຢູ່ຕໍ່ໜ້ານະ ຫີນເຫີບ ບໍ່ແມ່ນ ອັນນີ້ນ້ຳງື່ມ ບໍ່ແມ່ນ ໄປທາງໜ້າຫີນເຫີບ. ອັນນີ້ຂົວລົດໄຟແລ້ວນະນີ້ນະ. ຂົວລົດໄຟ ນີ້ ລົດໄຟຜ່ານທາງດ່ວນ. ໂອ້ ທາງໜ້າມີຫຍັງ ຮ້ານກາເຟຫວາ? ມີຈຸດພັກລົດ. ບໍ່ແມ່ນ ໂອ້ ບໍ່ແມ່ນ ອ່າງນີ້ນະ ອ່າງນ້ຳງື່ມ. ໂອ້ ຄືວ່າເປັນຮ້ານກາເຟເລີຍນະ. ຄັນມີທາງດ່ວນແຕ່ຫຼວງພະບາງມານີ້ ໂອ້ ຄັກ ຄັນ ຫຼວງພະບາງນີ້ຊິ ຖືວ່າໄດ້ຍິນວ່າຊິເຮັດແລ້ວແມ່ນບໍ່? ຄັນມີກໍຫຼວງພະບາງແອອັດປະມານນັ້ນ. ເຮັດນີ້ກໍ ໂອ້ຍ ຂີ່ລົດແປັບດຽວກໍຮອດແລ້ວ ຫຼວງພະບາງ ວັງວຽງ. ຈອດສະຫຼັບ ຖອຍກັບ ຖອຍກັບມາໄປ. ໂອ້ ວິວງາມເລີຍນະ ທາງດ່ວນນີ້. ນະ ຕາມເສັ້ນກາງທາງນີ້ເນາະ ຈະປູກດອກໄມ້ ຕົ້ນໄມ້ນະ ງົດງາມນະ. 30 ກໍແປັບດຽວ. ຂີ່ແບບນີ້ງ່ວງນອນ. ຂີ່ລົດແບບນີ້ງ່ວງນອນ ກະຕຸກຈົນໜ້ອຍໜຶ່ງກໍບໍ່ຕື່ນ ຕາບໍ່ແຈ້ງ. ເພີ້ໆເລີຍເນາະ. ຂີ່ວັງວຽງໄປກາເຊນີ້ຕາແຈ້ງຕະຫຼອດເລີຍນະ. ຕ້ອງກຸມຫຼາຍແລ້ວ ມັນໄດ້ຕັ້ງສະຕິຕະຫຼອດເລີຍເນາະ. ບາງທີທາງແບບນີ້ເຮັດໃຫ້ຄົນມັກຫຼັບໄດ້. ແມ່ນ ເຮັດຫຼາຍຄົນນະ ທາງດີແລ້ວຂີ່ໄວ ແລ້ວກໍ ແອເຢັນເດ້ເສຍ ແອເຢັນເດ້ ເຊືອບ ເຊືອບ ເກີດອຸບັດຕິເຫດເນາະ ຕ້ອງໄດ້ລະວັງເນາະ. ຜູ້ໃດມາທາງດ່ວນເນາະ ທາງດີແລ້ວມັນຢຽບເຕັມ 100 ແລ້ວກໍອັນນັ້ນເນາະ ບໍ່ລະວັງເນາະ ຕ້ອງໄດ້ລະວັງ. ທາງດີກໍຢ່າເນາະ ບາງເທື່ອມັນ ສະຕິເຮົາເນາະ ມັນເຊືອບເຫງົານອນນະ ກໍອາດຈະເກີດອຸບັດຕິເຫດໄດ້ນະ. ເລື່ອງນີ້ນະ ເຮົາເຊືອບປາບດຽວນະ ກໍໄປແລ້ວ ໄວເນາະ ລົດ ເສຍວິນາທີ. ຂີ່ໄວເນາະ ລົງເບັດພວງມາໄລ ຫຼືວ່າຄອນໂທຣນພວງມາໄລບໍ່ໄດ້ກໍລຽບຮ້ອຍເນາະ ກໍຈະເຈືອກເຂົ້າອັນແຄມທາງ.